ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ ຕອນສວຍໆເນາະ. ນີ້ກະເດີນທາງໄປງານສົບແມ່ໃຫຍ່ເຈ້ເກົາເຫຼົາເນາະ ພຸ້ນແຫຼະ ຢູ່ໝູ່ບ້ານໜອງແຕ້ພຸ້ນແຫຼະ. ຄົນລະທີບເລີຍ ຄົນລະທີບກັນເລີຍ. ເຮົາຢູ່ບ້ານນາມົງນ້ອຍພີ້ບາດ. ເຄີຍຢູ່ໝູ່ບ້ານນັ້ນແຫຼະ ແຕ່ວ່າຕໍ່ໄປກໍບໍ່ໄດ້ຢູ່ແລ້ວພີ່ນ້ອງ ເພາະວ່າຈະມາຢູ່ໝູ່ບ້ານນາມົງນ້ອຍແລ້ວບາດນີ້. ເດີນທາງໄປເສຍປະກັນໄພ ແລ້ວກະກິນທານນຳ. ຮູ້ສຶກວ່າລົມອວຍແລ້ວພີ່ນ້ອງ ລົມໜາວເລີ່ມພັດລົງມາແລ້ວ ພາຍຸກໍຈະສະຫຼາຍໄປ ເພາະວ່າລົມໜາວພັດມາ ລົມໜາວພັດມາ ມັນພັດພາຍຸສະຫຼາຍໄປເລີຍ. ຖືວ່າມາກໍບໍ່ແຮງປານໃດ ກໍຄືວ່າແຫຼະພີ່ນ້ອງ ລໍໃຫ້ພາຍຸຜ່ານ ລໍໃຫ້ມັນແດດຈັກສາມມື້ ຈະໄດ້ລົງກ່ຽວເຂົ້າ ເພາະວ່າຂ້າວນີ້ ເຂົ້າມັນກໍເລີ່ມສຸກແຮງແລ້ວ ໃບຍັງຂຽວ ແຕ່ວ່າໝາກມັນຂາວໝົດແລ້ວ. ທາງເຂົ້າໝູ່ບ້ານເລີຍ ຖະໜົນຫົນທາງກໍດີນະ. ເຂົ້າກໍບໍ່ໄດ້ດຳນຳຫຼັງ ກໍກຳລັງອອກພີ່ນ້ອງ ຖືວ່າໂຊກດີຢູ່ ເຂົາເຈົ້າດຳນຳຫຼັງກໍມັນອອກ ແຕ່ວ່າໂຊກຮ້າຍກໍຄືເຂົ້າບໍ່ງາມ ດຳນຳຫຼັງ ຢາກຕິດພະຍາດ ດຳກ່ອນນະ ເຂົ້າຖືວ່າໂອເຄເລີຍ ເຂົ້າງາມຢູ່. ເສຍປະກັນໄພ ທານ ໝູ່ບ້ານດຽວກັນ ແຕ່ວ່າເຄີຍຢູ່ເນາະ ເປັນໝູ່ບ້ານໃຫຍ່ ໜອງແຕ້ກໍຂຶ້ນກັບນາມອງ. ຝົນຕົກຍາມນີ້ກໍ ໂອ້ຍ ເປື້ອນຂະໜາດ ໃນງານນີ້ແບບວ່າເປື້ອນຂະໜາດເລີຍແຫຼະ ເປັນຂີ້ຕົມ. ຈັກຊິໄປຈອດໃສແລ້ວ ລົດກໍເປື້ອນຂະໜາດເລີຍ. ສະພາບຫົນທາງມັນມາໂຫດແທ້ນີ້. ເຫຼືອເກີນ. ໂອ້ ລົດໄຟຟ້າສາຍລຸຍ. ເສຍປະກັນໄພ. ສະບາຍດີ ສະບາຍດີ. ມັນໃຫຍ່ອີ່ຫຼີກໍບໍ່ຈັກຈັ່ງໃດນະ ພໍ່ບ້ານໃນອະນາຄົດໄດ໋ນີ້ເນາະ. ຂະໜາດລະເປີດເລີຍວ່າ ເປື້ອນຂະໜາດເລີຍ. ໂອ້ ເປື້ອນ ເປື້ອນເນາະ. ຝົນຕົກກະໂດດ. ເຂົ້າສຸກກັນຕິ ມັນບໍ່ມີເວລາກ່ຽວ. ເຮົາກະເຈີນະ ປາຂວາຍເຂົາຫວ່ານນະ. ສຸກເບິດຖົງເລີຍໄດ໋. ຂອງເຈົ້ານະ. ເອົາໃສ່ວ່າໃສ່ເຂົ້າງັນ ງັນຕິ ງັນຂີ້ຕົວະເຈົ້າ. ເວົ້າອີ່ຫຼີນີ້ ໄຮ່ໃຫຍ່ນັ້ນແຈບ ສຸກຄັກມັນຍັງ. ອັນຊື້ພັນມາໃດ໋. ເຂົາຕົວະຂາຍ. ມັນບໍ່ລົ້ມແລ້ວນີ້ນະ. ບໍ່ລົ້ມ ເຂົ້າກາງ ເຂົ້າເປັນເຂົ້າກາງບໍ່ສູງນະ. ກ່ຽວແລ້ວແລ້ວ. ຈ້າງ ຖ້າຈ້າງຄົນນັ້ນແຫຼະ ຄັນອັນນັ້ນ. ລົດກ່ຽວກໍຍາກໝ່ອງຕາກ. ສຸກບໍ່? ສຸກບໍ່ທົ່ງຄືກັນ. ແມ່ແບະກະໂທມາ ທາງເບິ່ງພາຍຸ. ມັນແດດ ມັນແດດນີ້ ແມ່ກິ່ງບໍ່ໄດ້ໂທໄປບອກເດີ. ແມ່ແບະຍາຍເງິ້ງເບິດຖົງ. ຍາຍເງິ້ງມາເດີແມ່ເຖົ້າ. ຊ່ວຍກະ ຂອງອ້າຍກະເບິດຖົງ. ໄປຊ່ວຍກະ ເຮີ້ຍ ຊ່ວຍແມ່ແບະກະພໍ່ແມ່ແບະເຈາະ. ແມ່ລ້າງໂລດ. ເຂົ້າສຸກພາຍຸກະເຂົ້າພໍພາຍຸ. ອ້າວ ເຂົ້າມັນສຸກຫຼາຍຢູ່. ຫຼາຍຫັ້ນແຫຼະ ເບິດຖົງເລີຍແລ້ວຂອງເຮົານະ. ໄຮ່ໃຫຍ່ໆແມ່ນເບິດ. ໂຫດຂະໜາດ. ມາແຕ່ໃນເມືອງ ຊື້ຂອງ. ແລ້ວຈັງຫວະກູຢາກໃຫ້ມັນອັນແດດຢູ່ນີ້ຈັກອັນອາທິດໜຶ່ງ ພໍໄດ້ກ່ຽວມັນແລ້ວ. ແມ່ນ. ມັນບໍ່ອຶດດອກ ຄົນໄປກ່ຽວນະ. ຫຼາຍຢູ່ດອກ. ໃຜກະຖາມແຊວໆແຫຼະ ກ່ຽວບອກເດີ ບອກເດີ. ຍັງບໍ່ທັນມີເງິນຈ້າງ. ເອົາ ບໍ່ຢາກຄິດສະພາບ ເອົາລົງຈັກ 10 ຄົນລະພົ້ນຖືກມານະ. 10 ບໍ່ພໍດອກ ເອົາໄປ 20 ແລ້ວ. ບໍ່ໄດ້ວ່າພື້ນ ເຫັນບໍ່ຂອງເຮົານະ. ບໍ່ມີບ່ອນຕາກເລີຍ. ຂາຍເລີຍ. ໄດ້ໂລເທົ່າໃດ? ໂລ 9 ບາດເຄິ່ງ. ຖ້າໄດ້ບໍ່ ໄອ້ຄົງລາວຍັງເອົາໃຫ້. ຄົງມັນນ້ອຍນະ. ຂາຍບໍ່ດຽວນີ້? ເຮົາຂາຍບໍ່ໄດ້ ແຕ່ມັນປຽກນະ. ແຕ່ກີ້ ມັນ ຄັນເອົາຂຶ້ນເລົ້າມັນກະທົ່ມກັນ ມັນກະເນົ່າຊື່ໆ. ປຽກກະນ້ຳໜັກດີຢູ່ເດ້ 9 ບາດນີ້ກະໄດ້. ລາວໃຫ້ 9 ບາດເຄິ່ງສະໝົງ. ຍາມຝົນຕົກບໍ່ຢາກຄິດຊິເວົ້າແລ້ວເນາະ ຄວາມເປື້ອນເນາະ. ໃຊ່ ແຕ່ຍັງມີເຮືອນຫຼັງໃຫຍ່ນີ້ເດ້. ໃຊ່ ແຕ່ເທພື້ນ ເທພື້ນເບິດຫັ້ນ. ແມ່ນນະ ບໍ່ຢາກຄິດສະພາບໂລດ. ເປື້ອນມາສັ່ນ. ອັນນະ ອັນນະ ເຮັດອີ່ຫຍັງ? ຕູບຊຸມແຊວກະຫ້າງນະ ຕູບຊຸມແຊວລາຄາປານເບິດລະ. ຕູບອັນນັ້ນເດ້ ຕູບເວົ້າຂ່າວ. ຕູບກະຈາຍຂ່າວ. ຕູບເວົ້າຂ່າວລະຮ້າງແລ້ວ. ຄືວ່າແຫຼະ ແມ່ໂປກັບເພິ່ນມີຜົວແລ້ວເນາະ. ແມ່ໂປມີຜົວແລ້ວກະຢາກ ທາງຢູ່ໃສດຽວນີ້? ຈັງຫວະ ລາວລົງໄປເອົາກອງບຸນລາວມາບອກ. ແມ່ໂປມີຜົວແລ້ວກະບໍ່ມີຜູ້ກະຈາຍຂ່າວ ແລ້ວກະຢາກກະນັ້ນແດ່ແຫຼະເນາະ. ລາວບໍ່ມີເວລາ ລາວບໍ່ມີເວລາມາຊຸມ. ບ່າວດາວກໍກັບມາແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆເດີພີ່ນ້ອງທີ່ຕິດຕາມຮັບຊົມ. ພໍ້ກັນໃໝ່ຄລິບໜ້າ. ໂອ້ ສະພາບພີ່ນ້ອງ ກ່ອນອອກຈາກຖຽງນາ ສະພາບຫົນທາງປຽກເປື້ອນ ຝົນຕົກຕິດຕໍ່ກັນຫຼາຍມື້ເນາະ. ນີ້ກະຈໍຊິເຂົ້າມາອີກແລ້ວ ລູກສອງລູກສາມ ຕິດໆ ສະພາບລົດເປື້ອນໄປເລີຍ. ສຽງນົກຮ້ອງສະໜັ່ນ.